ກາບສຸກສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ກໍມາພໍ້ກັນອີກພີ່ນ້ອງ, ພໍ້ກັບບ່າວຄຳຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ມື້ນີ້ກໍໄດ້ມາຈອບເບິ່ງນາ, ດຽວນີ້ກຳລັງຢູ່ກ້ອງຮົ່ມໄມ້ເດ້ພີ່ນ້ອງ, ຮົ່ມໄມ້ມ່ວງ. ມາຮອດນາແລ້ວພີ່ນ້ອງ, ມາຮອດນາແລ້ວ, ມາຈອບເບິ່ງເຂົ້າພີ່ນ້ອງ, ເພາະວ່າດົນເຕີບ ຫຼັງຈາກຫ່າງເຫີນໄປດົນເຕີບພີ່ນ້ອງ ບໍ່ໄດ້ມາຈອບ ປະມານມົງທິດກວ່າບໍ່ໄດ້ມາຈອບ, ແຕ່ວ່າມື້ນີ້ກໍໂອກາດດີ ນາທີທອງ ກໍເລີຍມາຈອບເບິ່ງພີ່ນ້ອງ, ມາຈອບເບິ່ງວ່າມັນສຸກ ຫຼືມັນມາຮອດຂັ້ນໃດແລ້ວ, ມັນໃກ້ຈະສຸກແລ້ວບໍ່ນີ້. ແຕ່ວ່າມາຈອບເບິ່ງສ່ວນໃດສ່ວນໜຶ່ງ ກໍຄັນນ້ຳຫຼາຍກໍຊິເປັ່ງອອກໄດ໋ພີ່ນ້ອງເອີຍ, ບາດນີ້ໄດ໋ ຊິເລີ່ມເປັ່ງນ້ຳອອກໄດ໋, ເພາະວ່າມື້ວານມື້ຊືນນີ້ຝົນກໍຕົກ ນ້ຳກໍຍັງຂັງຢູ່. ແຕ່ມາເລາະເບິ່ງມື້ນີ້ ພາກສ່ວນໜຶ່ງກໍຊິເປັ່ງອອກນຳນີ້, ຫຼາຍທີ່ຊິເປັ່ງແຫຼະພີ່ນ້ອງເອີຍ, ມື້ນີ້ເປັ່ງນ້ຳອອກ ບໍ່ເອົານ້ຳເຂົ້າໄດ໋ບາດນີ້, ເປັ່ງນ້ຳອອກແຕ່ ເປັ່ງນ້ຳອອກແຕ່ນາ ບໍ່ເອົານ້ຳເຂົ້າໃສ່ນາ. ມື້ນີ້ກໍມາພໍ້ກັນອີກພີ່ນ້ອງ ຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ໄປພີ່ນ້ອງໄປ ເລາະເບິ່ງວ່າມັນຮອດຂັ້ນໃດ, ມັນສຸກແລ້ວບໍ່ ຫຼືວ່າມັນໝາກສ່ຳໃດແລ້ວ, ບ່ອນໃດຍັງບໍ່ທັນໝາກ. ໄປ ໄປເລາະເບິ່ງນຳກັນພີ່ນ້ອງໄປ. ນີ້ກະມາຮອດໄຮ່ຮອດນາແລ້ວເນາະພີ່ນ້ອງ, ກະເລາະເບິ່ງພີ່ນ້ອງ ເລາະເບິ່ງເຂົ້າ ເລາະເບິ່ງເຂົ້າທີ່ກຳລັງກອງຮວງພີ່ນ້ອງ. ເດ້ ເຫັນບໍ່ນີ້ນະ ກຳລັງກອງຮວງ. ຢູ່ທາງນີ້ກະຖອກໝົດແລ້ວພີ່ນ້ອງ, ຢູ່ຂ້າງເບິ່ງນີ້ຖອກໝົດແລ້ວ ຖອກໝົດທຸກໄຮ່. ກຳລັງເລີ່ມກົ້ມ ກຳລັງເລີ່ມກອງ. ກໍຍັງບໍ່ທັນໝົດພີ່ນ້ອງ, ການຖອກ ການອອກຮວງຍັງບໍ່ທັນໝົດ, ກະພໍຍັງເປັນບ່ອນເປັນເດີ່ນ ສ່ວນໃດສ່ວນໜຶ່ງ. ເດ້ພີ່ນ້ອງ ມາເບິ່ງແລ້ວປີນີ້ກໍຖືວ່າງາມພີ່ນ້ອງ, ງາມກວ່າປີກາຍ ງາມກວ່າປີແລ້ວປີກາຍ ປີນີ້. ເຫັນບໍ່ພີ່ນ້ອງ ເລີ່ມຖອກໝົດແລ້ວ. ປົກກະຕິຢູ່ໂນນແຖວນີ້ນີ້ມັນບໍ່ເປັນເດ້ພີ່ນ້ອງ ແຕ່ລະປີ ແຕ່ລະປີ, ແຕ່ຕົກມາປີນີ້ນີ້ກະສ່ຳກັນ ສ່ຳກັນກັບໝູ່ມັນ. ຖືວ່າເຮົາດຳທັນ ຖືວ່າດຳຢູ່ນີ້ກ່ອນເລີຍພີ່ນ້ອງ ປີນີ້ດຳຢູ່ໂນນນີ້ກ່ອນ, ນັ້ນແຫຼະມັນຈັ່ງງາມ ຈຶ່ງເຮັດໃຫ້ເຂົ້ານີ້ສົມບູນ. ເຮົາກະໃສ່ຝຸ່ນໃສ່ປຸ໋ຍໃຫ້ມັນພໍ ມັນກະງາມເນາະພີ່ນ້ອງເນາະ. ອັນເດພີ່ນ້ອງ ຢູ່ຂ້າງເບື້ອງນີ້ນີ້ ຖືວ່າຖອກໝົດແລ້ວພີ່ນ້ອງ, ຖອກໝົດທຸກໄຮ່ແລ້ວນີ້. ອັນນີ້ກໍໝາກອຶພີ່ນ້ອງ, ເລາະມາກໍມາພໍ້ໝາກອຶ. ອັນນີ້ພີ່ນ້ອງ ໝາກອຶນີ້ກໍຍັງຄ້າງ ຍັງຄ້າງໜ່ວຍດຽວ, ເອົາໄປໜຶ້ງກິນແລ້ວ ຍັງເຫຼືອຄ້າງໝາກອຶໜ່ວຍດຽວ. ປູກໄວ້ໃນຊ່ວງອັນຕົກກ້າຕົກເຂົ້າ, ປູກໄວ້ແລ້ວບ່ອນດິນໄຟໄໝ້ກະຕໍ, ປູກໄວ້ແລ້ວມັນກໍລາມຂຶ້ນນີ້ ລາມຂຶ້ນຕົ້ນໄມ້ນີ້. ອັນນີ້ມາເບິ່ງຢູ່ຮ່ອງພີ່ນ້ອງ ບັດນີ້ ຢູ່ເບື້ອງຮ່ອງ, ເບື້ອງຮ່ອງນີ້ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸ໋ຍໃຫ້ມັນເດ້ພີ່ນ້ອງ. ນີ້ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸ໋ຍໃຫ້ມັນ ກໍງາມຢູ່ພີ່ນ້ອງເອີຍ ກໍຍັງຖອກບໍ່ໝົດ. ອັນນີ້ຄືຢູ່ຫ້ອງເດີພີ່ນ້ອງເດີ. ເລາະໄປເລາະມາພີ່ນ້ອງ ເລາະທົ່ວທົ່ງກໍມາຮອດຖຽງນາເດີບັດນີ້ເດີ. ເດ້ຖຽງນາ ຢູ່ທາງເບື້ອງຫຼັງນີ້ຄືຖຽງນາ. ເລາະເບິ່ງເຂົ້າລຽບຮ້ອຍພີ່ນ້ອງ ກໍມາໂຄ້ງໆໆໆ ມາໃສ່ຖຽງນາ. ອັນນີ້ຄືຖຽງນານ້ອຍພີ່ນ້ອງ ນີ້ ເຫັນບໍ່ນີ້ ມາຮອດຖຽງນາແລ້ວເດີພີ່ນ້ອງເດີ. ຍັງໄຮ່ດຽວພີ່ນ້ອງ ຍັງໄຮ່ດຽວບໍ່ທັນຖອກເດ້. ຊຸມອື່ນຖອກໝົດແລ້ວ ຍັງໄຮ່ດຽວນີ້. ໄຮ່ນີ້ຖືວ່າຖອກບໍ່ທັນໝູ່ ເພາະວ່າມັນເຫງົາ ມັນຖືກຟາກ ອາໄສປຸ໋ຍມາເລັ່ງເອົາ. ສຸດທ້າຍກໍພໍສ່ຳນີ້ເດີພີ່ນ້ອງ. ເລາະມາກໍມາພໍ້ສ້ອນພີ່ນ້ອງ ຢາມເບິ່ງກ່ອນເດ້ນີ້. ອັນນີ້ມັນໃສ່ດັກປານີ້ ບໍ່ມີພີ່ນ້ອງ ບໍ່ມີ ບໍ່ຖືກ ເພາະວ່າຝົນບໍ່ຕົກ ປາບໍ່ລົງ. ຄັນແມ່ນປາລົງກໍຊິໄດ້ຢູ່ເນາະ ນີ້ປາບໍ່ລົງພີ່ນ້ອງ. ມາພີ່ນ້ອງມາ ເລາະໄຮ່ເລາະນາທົ່ວແລ້ວກະຊິພາກັບບ້ານພີ່ນ້ອງ ບາດນີ້ຊິກັບບ້ານກັບຊ່ອງກ່ອນ. ຜູ້ໃດເຂົ້າມາເບິ່ງຄລິບນີ້ແລ້ວກະຝາກກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ຖ້າຜູ້ໃດຍັງບໍ່ໄດ້ກົດຕິດຕາມກະກົດຕິດຕາມໃຫ້ແດ່ ໃຫ້ກຳລັງໃຈ ເຮັດຄລິບຕໍ່ໄປເດີພີ່ນ້ອງເດີ. ບາຍບາຍ.